ມາເບິ່ງຄວາມຜິດພາດຂອງຂ້ອຍພີ່ນ້ອງ. ສະບາຍດີຈ້າ ສະບາຍດີ ຕອນ 7 ໂມງເຊົ້າພີ່ນ້ອງ ຫາກະຕື່ນ ຫາກະຕື່ນ ເພາະມື້ຄືນນີ້ ອັນນີ້ແກ້ໄຂ ອັນນີ້ຈົນນີ້ ແກ້ໄຂຈົນນີ້ຕີ 3 ເພື່ອໄດ້ນອນນະຕີ 4 ແລ້ວກໍເລີຍນອນ ນອນກໍເລີຍແບບຕື່ນບໍ່ໄຫວ ແຊັດບອກລີໂອ ແຊັດບອກໄອ້ອາບາລາວ່າ ບໍ່ໄດ້ພາໄປຫາເຮັດນະ ເພາະວ່າບໍ່ໄດ້ນອນເບິດຄືນເລີຍນະ ແກ້ໄຂຂອງໃສ່ໄກ່ນະ. ເລື່ອງຂອງເລື່ອງກໍຄືວ່າແຫຼະພີ່ນ້ອງ ມັນຮົ່ວນີ້ນັ້ນນະ ມັນຮົ່ວແລ້ວ ບັດນີ້ແຫຼະ ມື້ວານນີ້ແຫຼະ ຝາມັນຫຼຸດແມ່ນບໍ່ ຝາມັນຫຼຸດແລ້ວເຮົາແບບ ເຮົາບໍ່ເຫັນຫັ້ນນະ ນ້ຳມັນໄຫຼເຂົ້າ ໄຫຼເຂົ້າ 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 ແລ້ວມັນຊຶມໄປຕາມຂອບນະ ຊຶມໄປຕາມຂອບ ແລ້ວມັນເຈື່ອນເປັນດິນຊາຍເນາະ. ທີ່ຈິງມັນຜິດພາດຕັ້ງແຕ່ນາງເອົານ້ຳອອກພຸ້ນແຫຼະ ນາງບໍ່ໜ້າເອົານ້ຳອອກ ຄັນບໍ່ເອົານ້ຳອອກມັນກໍຊິຢູ່ແບບນີ້ຕະຫຼອດໄປນີ້ ເພາະມັນບີບກັນໄວ້ຢູ່ແລ້ວ ແຮງດັນນ້ຳມັນບີບໄວ້ຢູ່ແລ້ວ. ຄືນກໍເລີຍໄດ້ເອົາຝາ ໂອ້ຍ ບໍ່ນຶກວ່າຊິເກີດຂຶ້ນ. ມື້ຄືນນີ້ທັງເຮັດ ເຮັດທັງນ້ຳຕາໄດ້ ຕົກໃຈພ້ອມ ແບບເຮົາເຮັດງາມແລ້ວນະ ເຮັດງາມແລ້ວ ແລ້ວແບບວ່າຄືມາຜິດພາດໄດ້ຫັ້ນນະ ເຮັດຈົນງາມແລ້ວ ມາຜິດພາດ ມາແກ້ໄຂໃໝ່ ຊ້ຳເລີ່ມຕົ້ນໃໝ່ ຊ້ຳເລີ່ມຕົ້ນໃໝ່. ບັດນີ້ມັນແຮ່ງເຮັດແຮ່ງເຈື່ອນພີ່ນ້ອງ ແຮ່ງເຮັດແຮ່ງສະໄລ້ ມັນເປັນດິນຊາຍເດ້ ແຮ່ງເຮັດແຮ່ງສະໄລ້ ກໍເລີຍແກ້ໄຂໂດຍການ ເພາະມັນສະໄລ້ອອກມາຫຼາຍ ມັນເກີນຝາ ມັນເຮັດບໍ່ໄດ້ເລີຍເດ້ ມັນແຮ່ງເຮັດແຮ່ງສະໄລ້ໄປໜ້າ ກໍເລີຍແກ້ໄຂໂດຍການເອົາກະສອບຊາຍມາກັ້ນໄວ້ຢູ່ນີ້ ເອົາກະສອບຊາຍມາກັ້ນໄວ້ ກັ້ນໄວ້ແລ້ວກໍເປີດນ້ຳໃໝ່ລົງ ເພາະວ່າກັ້ນໄວ້ເຄິ່ງໜຶ່ງເດ້ພີ່ນ້ອງ ກະສອບຊາຍມາກັ້ນໄວ້ ເພາະວ່າມັນລາມ ມັນໄປໄວອີ່ຫຼີ ມັນແບບ ມັນສະໄລ້ແບບມາ ມັນເປັນຂອບດິນຊາຍ ເຫັນເດ້ພີ່ນ້ອງ ເຫັນບໍ່? ອັນນີ້ກໍສະໄລ້ເດ້ນີ້ນະ ອັນນີ້ກໍສະໄລ້ ຜິດພາດຄັກອີ່ຫຼີຄັບ ເສຍໃຈຕົງທີ່ຜິດພາດນຳແຫຼະ ເພາະວ່າບໍ່ໜ້າເອົານ້ຳອອກແລ້ວມື້ນັ້ນນະ ເອົານ້ຳອອກແລ້ວມັນແບບວ່າ ດິນມັນຊຸ່ມຢູ່ແລ້ວນະ ເຮົາບໍ່ເຄີຍເຮັດນະ ມັນກໍເປັນຂໍ້ຜິດພາດເນາະ ເຮົາບໍ່ເຄີຍມີບົດຮຽນເດ້ ດິນມັນຊຸ່ມຢູ່ແລ້ວຢູ່ພື້ນນະ ພໍເອົານ້ຳອອກແລ້ວດິນມັນບໍ່ມີອີ່ຫຍັງດັນດິນໄວ້ເດ້ ບໍ່ມີແຮງດັນນ້ຳດັນດິນໄວ້ ມັນລະສະໄລ້ ສະໄລ້ກ່ອນໜ້ອຍໜຶ່ງບ່ອນນັ້ນນະ ສະໄລ້ປຸບເລີຍ ສະໄລ້ແລ້ວເຮົາດຶງຂຶ້ນ ມັນດຶງຂຶ້ນບໍ່ໄດ້ ແລ້ວດິນມັນທັບຝາໄວ້ຢູ່ເນາະ ແລ້ວຝາລະດຶງຂຶ້ນໄດ້ໜ້ອຍດຽວ ປິດໄວ້ສ່ຳຊີ້ໜ້ອຍດຽວຫັ້ນນະ ບັດນີ້ແຫຼະ ບັດນີ້ພໍນ້ຳເຕັມແລ້ວ ຝາລະຫຼຸດລົງ ມັນເປັນຮູນ້ຳເຂົ້າ ບັດນີ້ເປັນຮູນ້ຳເຂົ້າແລ້ວ ມາສ່ອງເບິ່ງຕອນຫົວຄ່ຳນະ ເພິ່ນວ່າພີ້ ເຈື່ອນມາຮອດພີ້ ເຈື່ອນໄປຮອດພຸ້ນ ກໍເລີຍສູບນ້ຳຂ້າງໃນອອກ ຂ້າງໃນອອກມັນກະສູບບໍ່ ນ້ຳມັນໄປບໍ່ລະ ມັນໄປບໍ່ທົ່ວກັນເລີຍເດ້ ມັນບໍ່ໄດ້ ມື້ນັ້ນຍັງເຫັນແປັບດຽວນັ້ນ ເຫັນປຸບແລ້ວກະສູບນ້ຳອອກປັບໂລດມື້ນັ້ນນະ. ບັດນີ້ມັນສະໄລ້ມາເຫັນ ກໍເອົາດິນສອບຊາຍມາກັ້ນໄວ້ຈັ່ງຊີ້ ຢ່າງໜ້ອຍກໍມັນບໍ່ເພເບິດເດ້ ເພສ່ວນດຽວ. ແລ້ວກໍບັດນີ້ກໍເມື່ອຍອີກແລ້ວ ຊິແກ້ໄຂດ້ວຍການຖົມພີ່ນ້ອງ ບໍ່ຖົມບໍ່ໄດ້ດອກ ມັນແກ້ບໍ່ໄດ້ແລ້ວ ຕ້ອງຖົມ. ຖົມກໍຄືຊິຖົມຂຶ້ນມາໃຫ້ເຫຼືອຈັກປະມານ ເຫຼືອຈັກປະມານ 30 ເຊັນ ແລ້ວນາງຊິເຮັດບໍ່ປາ ເປັນບໍ່ປູນ ເປັນບໍ່ໃຫ້ເລັກ ໃຫ້ຊົງເກົ່າມັນຍັງຢູ່ຫັ້ນເດ້. ຖົມ ເອົາດິນຖົມຂຶ້ນມາຈັກ ໃຫ້ເຫຼືອຈັກ 30 ເຊັນ ແລ້ວກໍຊິເຮັດບໍ່ປາ ເປັນບໍ່ປູນ ເປັນບໍ່ປາ ເອົາໄວ້ສຳລັບລ້ຽງປາໝູ ຫຼືວ່າພັກປາໄປເລີຍພີ່ນ້ອງ. ບັດນີ້ກໍຈຳຂຶ້ນໃຈວ່າຫ້າມຖ່າຍນ້ຳ ເປີດໂຊລາເຊວລົງໃຫ້ມັນໝູນວຽນເອົາ ຫ້າມເອົານ້ຳອອກ. ຄອບຢາກໄດ້ນ້ຳໃສຫັ້ນແຫຼະພີ່ນ້ອງ ເອົານ້ຳອອກ ທີ່ຈິງປະໄວ້ນ້ຳມັນກໍໃສໄປເອງຫັ້ນແຫຼະ. ເປັນຄວາມຜິດພາດແຫຼະພີ່ນ້ອງເອີຍ ຄັ້ງແລກໃຜຊິບໍ່ຜິດພາດເນາະ. ຜິດພາດເກີນ ດຽວ ມື້ຄືນນີ້ຄິດເອົານະ ນ້ຳຕາໄຫຼນະ ມັນແບບ ເຮົາພັດແຮ່ງຄົນຢູ່ໂຕຄົນດຽວເນາະ ແບບວ່າຄັນແມ່ນຜິດພາດຫຍັງມາແລ້ວ ຈັກຊິຫັນໄປເວົ້າກັບໃຜ ມັນແບບວ່າ ບາງທີກໍທໍ້ ແລ້ວກໍເມື່ອຍ ແລ້ວກໍໄຫ້ຜູ້ດຽວ. ແຕ່ມັນເປັນຂໍ້ຜິດພາດຂອງເຮົາເນາະ ເຮົາເຮັດຜິດພາດເອງ. ມື້ນັ້ນນະ ນາງບໍ່ໜ້າສູບນ້ຳອອກເລີຍ ສູບນ້ຳອອກແລ້ວມັນເຮັດ ເພາະນີ້ມັນໜ້າຝົນ ດິນມັນຊຸ່ມຢູ່ແລ້ວເນາະ ມັນສະໄລ້ຕິ. ຊ່ວງນີ້ຝົນກໍຕົກໃໝ່ໆ ຜິດພາດແລ້ວກໍຕ້ອງແກ້ໄຂພີ່ນ້ອງເອີຍ ຊິໃຫ້ເພິ່ນມາຖົມດິນຖົມໃຫ້ ດິນກໍຖົນເອົາໃນຄອງ ເອົາບໍ່ໄດ້ໄກ ໃຄດອກບໍ່ອຶດບ່ອນ ໃຄແຕ່ມີລະບົບນ້ຳ ແລ້ວກໍມີຂົນດິນ ເພາະແນວເຮັດແລ້ວເປັນເດືອນສອງເດືອນແລ້ວເນາະ ຜິດພາດຕ້ອງໄປເອົານ້ຳອອກຫັ້ນແຫຼະພີ່ນ້ອງ ເພາະຢາກໄຫ້ ເຮົາພັດບໍ່ເຄີຍເຮັດ ແລ້ວກໍຄັ້ງແລກຂະໜາດ ສຶກສາແທ້ໆ ສຶກສາວ່າໃຫ້ນະພີ່ນ້ອງ ຫັ້ນຜູ້ໃດກໍບໍ່ເຄີຍມີປະສົບການນີ້ເນາະ ກໍເລີຍຜິດພາດ ແຕ່ອັນນີ້ນັ້ນໃຄແຕ່ແກ້ໄຂທັນນີ້ ຄັນບໍ່ພ້າວປູຜ້າ ແລ້ວບໍ່ພ້າວເອົານ້ຳລົງດັນໄວ້ນີ້ກໍເຈື່ອນເບິດນະພີ່ນ້ອງ ເພາະຂະໜາດປູຜ້າແທ້ໆ ມັນຍັງແບບ ມັນເຈື່ອນໄຫຼຫຼັງ ເພາະວ່າມັນ ຂີ້ດິນຂ້າງລ່າງມັນເປັນໜ້າຝົນ ແລ້ວຂີ້ດິນມັນຊຸ່ມ ຂີ້ດິນມັນຊຸ່ມ ແລ້ວພໍເຮົາສູບນ້ຳອອກ ແລ້ວມັນເປັນດິນ ເປັນນ້ຳອັນຊຶມ ອັນນີ້ພີ່ນ້ອງ ເປັນນ້ຳ ເອີ້ນວ່ານ້ຳຫຍັງ ເປັນນ້ຳຊຶມ ນ້ຳອອກບໍ່ ນ້ຳມັນຊຶມອອກມາ ແລ້ວມັນເຮັດໃຫ້ດິນມັນ ດິນນະສະໄຫຼ ເພາະມັນເປັນນ້ຳຊຶມໄປຕາມນີ້ ເພາະເປັນໜ້າຝົນເນາະ ອັນເດ້ ສູບນ້ຳອອກ ໃຫ້ນ້ຳຊຶມມາໄດ້ເຄິ່ງ ເປັນນ້ຳຊຶມ. ຜິດພາດເດ້ພີ່ນ້ອງເອີຍ ຜິດພາດຢ່າງແຮງ ເສຍໃຈເດ້ ເຮັດຈົນງາມ ເຮົາຜິດພາດ ຜິດພາດຕ້ອງສູບນ້ຳອອກຫັ້ນແຫຼະ ເສຍໃຈແຮງອີ່ຫຼີ ບໍ່ຄິດວ່າມັນຊິລາມໄປໄກຂະໜາດນີ້. ທີ່ຈິງມື້ສູບນ້ຳອອກມັນກໍແກ້ໄດ້ແລ້ວພີ່ນ້ອງເອີຍ ແກ້ໄດ້ແລ້ວແຫຼະ. ບັດນີ້ມື້ວານນີ້ເປັນຝົນ ຜ້າມັນມີຕິດດຽວແຫຼະ ອັນດິນມັນດຶງຜ້າໄປອີກໜ້ອຍໜຶ່ງ ແລ້ວມັນປຸດລົງຫັ້ນນະ ປຸດລົງແລ້ວແບບວ່າ ໄອ້ນ້ຳມັນລະຊຶມເຂົ້າ ຊຶມເຂົ້າ ຊຶມເຂົ້າ ພັດເຮົາພັດເຫັນຊ້າຫັ້ນເດ້ ເພື່ອເຮົາເຫັນມັນກໍເຈື່ອນ ມັນກໍສະໄຫຼແຫຼະເດ້ ມັນຊຶມເບິດມື້ເບິດຄືນນະ ກໍເລີຍແກ້ໄຂບໍ່ໄດ້ ກໍຊີ້ນະ. ສ່ຳນີ້ພີ່ນ້ອງ ສາວລອຍເພິ່ນຄິດເອົານະ ໄດ້ນອນນະຕີ 4 ບັດຕີ 5 ກໍຊົ່ວໂມງດຽວ ກໍຊຸມສາວລອຍຊິມາແຫຼະເນາະ ກໍເລີຍແຊັດບອກອຳມາລາ ແຊັດບອກລີໂອ ແບບບໍ່ມີແຮງພາໄປດອກ ເຮົາກັບເຮົາກໍຊິສ້ອມຄອມເຮົາ ຄອງເຮົາພ້ອມ ເຮົາກໍເລີຍແຊັດບອກວ່າ ມື້ໜ້າຊະເດີ ເຮົາບໍ່ໄຫວອີ່ຫຼີ ເຮົາເມື່ອຍ ເຮົາເຮັດເບິດຄືນເນາະ ຄິດເອົາ ທັງເມື່ອຍ ທັງຕົກໃຈ ທັງເສຍໃຈ ກໍເລີຍ ບັດສຸດທ້າຍກໍ ເຂົາເຈົ້າກໍມາໄປເອງ ວ່າສາວລອຍເພິ່ນເຄີຍໄປຢູ່ ເຂົາເຄີຍໄປຫຼາຍເທື່ອຢູ່ ເບິດຄືນພີ່ນ້ອງເອີຍ ມືນີ້ຈຸດສອຍເບິດ ຈັກຖືກຫຍັງແດ່ ມີແຕ່ແຜເຕັມມືຢູ່ ຕີນກໍໄປຢຽບແຂ້ວ ຄວາມພ້າວຫຼາຍ ຕີນກໍຢຽບແຂ້ວໄດ້ແຜບັກໃຫຍ່ນີ້ ຈັ່ງວ່າບໍ່ໃຫ້ ຈັ່ງວ່າບອກສາວລອຍວ່າບໍ່ໄດ້ໄປເດີ ຫາເຫັດນະ ນັ່ງຢຽບແຂ້ວເຂົ້າໄປແລ້ວເຈັບຕີນ ແຕ່ກໍເຂົ້າບໍ່ເລິກ ເຂົ້າໜ້ອຍດຽວ ເປັນແຂ້ວ ແຂ້ວບາງໆຫັ້ນນະ. ພວກເພິ່ນກໍໄປຫາກັນເອງ ຈັກຊິໄດ້ບໍ່ໄດ້ ຖ້າເບິ່ງແຫຼະເນາະ. ຢ່າຫຼົງປ່າເດີ ໂຄກແຮ່ງໃຫຍ່ຢູ່. ຜິດພາດແຮງເລີຍພີ່ນ້ອງເອີຍ ມື້ຄືນນີ້ຈົນໄຫ້ ເສຍດາຍຄວາມງາມ ແລະເຮັດຈົນງາມແລ້ວ ເພາະວ່າເຈື່ອນ ຜ້າມັນຫຼຸດພີ່ນ້ອງ. ຜ້າເຮັດຄອງໃສ່ໄກ່ນີ້ຈື່ໄວ້ເດີ ໜຶ່ງ ຫ້າມໃຫ້ຜ້າ ຫ້າມເອົານ້ຳອອກ ຫ້າມຜ້າຫຼຸດເດັດຂາດ. ຄັນເປັນດິນແບບວ່າ ເປັນດິນລ້ວນ ດິນອີ່ຫຍັງນີ້ນະ ຄັນເປັນດິນດາກ ດິນໜຽວ ດິນຫຍັງໄປນະ ປ່ຽນໄດ້. ນີ້ເປັນດິນ ມັນເປັນດິນຊາຍເດ້ພີ່ນ້ອງ ດິນໜຽວເຄິ່ງໜຶ່ງ ຊາຍເຄິ່ງໜຶ່ງ. ກຳລັງງາມ ຄົນກຳລັງເຍາະ ຍອດວິວກຳລັງດີ ລົງເຟສຍອດວິວກຳລັງດີ ໄດ້ຖ່າຍລົງຊຸມື້ຊຸມື້ ໄດ້ຄົນມັກ ໄດ້ຄົນມາເບິ່ງ. ເມື່ອກ່ອນນະ ກະເຂົາເຈົ້າຂໍເຂົ້າມາເບິ່ງ ຂໍເຂົ້າມາຖ່າຍຮູບ ມາເບິ່ງວິວວ່າມັນງາມຫັ້ນເດ້. ບາດແລ້ວເຮົາວ່າເຈື່ອນຊ້ຳພີ່ນ້ອງເອີຍ ສະໄຫຼຊ້ຳ. ຊິຝາກບັນຍາກາດໄວ້ສ່ຳນີ້ແຫຼະພີ່ນ້ອງ ດຽວພວກສາວລອຍຫາຫຸງຂອງຫຸງເຂົ້າກ່ອນ. ໝູ່ມາກໍຈົນບໍ່ໄດ້ພາໝູ່ໄປຫາເຫັດ ເຮັດວຽກຈົນຕີ 4. ພໍໄດ້ກັບອີ່ພໍ່ຜິດພາດພີ່ນ້ອງເອີຍ ເຮົາກໍບໍ່ເຮັດຄັ້ງແລກເນາະ ບໍ່ນຶກວ່າຊິຜິດພາດກໍຜິດພາດໄດ້. ຂະໜາດສຶກສາ ຂະໜາດວາງລະແບບ ວາງລະບົບໄວ້ດີເດ້ ຍັງຜິດພາດໄດ້. ຜິດພາດກໍຊິແກ້ໄຂໃຫ້ມັນໄດ້ເດ້ພີ່ນ້ອງ. ຊິຖົມຂຶ້ນ 30 ເຊັນ ແລ້ວກໍຊິເຮັດບໍ່ປູນບັດນີ້ ເພາະມັນ ຝາມັນປູບໍ່ໄດ້ເດ້. ຝາປູບໍ່ໄດ້ ແລ້ວຊິເຮັດບໍ່ປູນເອົາ. ກໍ່ປູນເປັນບໍ່ແບບວ່າ ບໍ່ປູນລ້ຽງປາໝູຫັ້ນເດ້ ເວລາເຂົາເຈົ້າລ້ຽງປາໝູໃນບໍ່ປູນ ເຂົາເຈົ້າຊິລ້ຽງແບບດູແລງ່າຍຫັ້ນເດ້. ກໍຊິເຮັດໄວ້ ເປັນບໍ່ພັກປາແລ້ວພີ່ນ້ອງ. ບັດຍາມເຮົາເອົາປາຂຶ້ນ ພໍໄດ້ມີບໍ່ໄວ້ປາ ໃສ່ອອກຊີເຈນ ເປັນບໍ່ແບບສຳລັບພັກປາອີ່ຫຍັງຫັ້ນນະ. ກໍຖືໂອກາດເຮັດເປັນບໍ່ພັກປາເລີຍ ເພາະຈັກໜ່ອຍກັນຕ້ອງໄດ້ເອົາປາຂຶ້ນ ເຮັດນັ້ນເຮັດນີ້ແລ້ວ ຍາມລູກຄ້າສັ່ງຊື້ປາ ວ່າເຮົາປາເຮົາຫຼາຍເດ້ ປາໝູກໍລ້ຽງຫຼາຍ ກໍຊິຕ້ອງມີບ່ອນພັກໄວ້ຢູ່ແລ້ວເນາະ ຍາມເຮົາເອົາຂຶ້ນມັນບໍ່ແມ່ນງ່າຍ. ໂອເຄພີ່ນ້ອງຄະ ສະບາຍດີເດີ ຂອບຄຸນທຸກໆກຳລັງໃຈ. ຈະຊ້ຳເຕີມເພິ່ນ ເອົາໄປໃຫ້ແລ້ວ ຊ້ຳເຕີມເພິ່ນ ເມື່ອຄືນຂ້ອຍຍັງໄຫ້ ປ້າ ຄັນ ພີ່ນ້ອງ ມັນເປັນຄືຂ້ອຍບໍ່ ເວລາແບບວ່າເຮົາທາຄຣີມທາຜິວເນາະ ຢາກ ນາງທາຄຣີມທາຜິວບໍ່ໄດ້ເລີຍ ໄດ້ຄັນ ຄັນ ແລ້ວກະມັນມາເກົາຈົນວ່າອັນນີ້ເບິດຄືນ ກັບເວລານາງອາບນ້ຳແບບຖືກນ້ຳອີ່ຫຍັງແບບນີ້ນາງຈະຄັນ ແບບຄັນເກົາແຜນີ້ເນາະ. ສະບາຍດີພີ່ນ້ອງ.